ສະບາຍດີ ມື້ນີ້ມາຢູ່ກັບຊ່ອງນ້ອງອອນສາວລາວໃຕ້ ອອນຊິພາທຸກຄົນມານາເນາະ ມື້ນີ້ເນາະ ນ້ອງກໍຢູ່ນາເນາະ ມາຢູ່ຮົ່ມເນາະ ປະມານນີ້ກໍປະມານ 3-4 ໂມງເນາະ ຄ່ຳແລ້ວ ມາເຝົ້າຕະກ້າເນາະ ນ້ອງອອນກໍ ບັນຍາກາດກໍເຢັນ ນອນໄຮ່ນອນນາເນາະ ນ້ອງອອນມານອນນາ ນ້ອງອອນກໍແບບວ່ານ້ອງອອນບໍ່ໄດ້ນອນນາເນາະ ເພາະນອນຄົນດຽວມັນກໍບໍ່ໄດ້ ຢ້ານເນາະ ນີ້ເຮົາຊິພາທຸກຄົນມາອາບນ້ຳເນາະ ກ່ອນຊິເມືອບ້ານເຮົາຕ້ອງອາບນ້ຳກ່ອນ ອາບນ້ຳແລ້ວກໍເມືອ ເມືອແລ້ວເຮົາກໍກິນເຂົ້າກິນນ້ຳແລ້ວກໍນອນເລີຍເນາະ ແບບວ່າແມງໝີ່ກໍຫຼາຍໆ ແມງໝີ່ແມງວັນມັນຕອມເນາະ ຢູ່ໄຮ່ຢູ່ນາຢູ່ຕາມທຳມະຊາດເນາະ ມັນກໍປະມານນັ້ນເນາະ ພາທຸກຄົນມາອາບນ້ຳຕາມນ້ຳໜອງເນາະ ທຸກຄົນອາດຊິດຽວເບິ່ງສົກກະປົກ ແບບວ່າເປື້ອນເນາະ ຄວາມເປັນຈິງແລ້ວບ້ານເຮົາກໍຄືບ້ານເຮົາເນາະ ຢູ່ຕາມທຳມະຊາດເນາະ ທຸກຄົນອາດຊິດຽວເບິ່ງ ໂອ້ຍ ນ້ຳຄືຂຸ່ນແທ້ຈັ່ງຊີ້ ບ້ານເຮົາມັນກໍອາບຈັ່ງຊີ້ເນາະ ເຂົາເຈົ້າກໍອາບເນາະ ເຂົາຊິອາບນ້ຳຝົນກໍຢ້ານບໍ່ມີນ້ຳກິນ ເພາະວ່າບ້ານເຮົາກິນນ້ຳຝົນເດ້ ນ້ຳໃຊ້ກໍຕ້ອງອາບ ນ້ຳຫ້ວຍ ນ້ຳໜອງ ນ້ຳເຊ ນ້ຳເຊກໍຂຸ່ນເນາະ ຍາມນີ້ເນາະ ນ້ຳໜອງກໍຂຸ່ນ ຄັນອີກປະມານເດືອນໜ້າ ເລີ່ມນ້ຳມັນກໍເລີ່ມໃສ ຍາມນີ້ມັນຝົນຕົກໃໝ່ ມັນກໍຢາກຂຸ່ນຈັກໜ້ອຍເນາະ ແບບວ່າ ນ້ອງອອນກໍເປັນຄົນເຫັນໄມເກົ່າມາ ນ້ອງອອນກໍເລີຍໃຊ້ໄມເນາະ ແຕ່ກີ້ບໍ່ເຫັນນຳນ້ອງ ນ້ອງເຮັດເສຍ ແລ້ວນ້ອງອອນຊິພາທຸກຄົນເບິ່ງບັນຍາກາດກ່ອນເນາະ ມາເຝົ້າກ້າ ກ້າກໍເລີ່ມຍາວແລ້ວເນາະ ກ້າຕົກມື້ນັ້ນກໍຕັ້ງໜໍ່ແລ້ວ ອັນນີ້ເຮົາມາເຝົ້າກ້າ ກ້າໂຕເຮົາມາຝາກນຳເອື້ອຍໄວ້ເນາະ ເຮົາຊິພາທຸກຄົນເບິ່ງບັນຍາກາດເນາະ ບັກຂາມນ້ອຍຫ້ອຍຢູ່ປາຍນາເນາະ ຍາມນີ້ ມັນກໍຊິປະມານນັ້ນແຫຼະເນາະ ວ່າສຽງແມງອີ່ແມງໂອດຮ້ອງເປັນສະໜັ່ນຫວັ່ນໄຫວ ສຽງອາດຊິບໍ່ຊັດເຈນ ກໍຂໍໂທດຂໍອະໄພນຳທຸກຄົນເດີ ມື້ນີ້ເຮົາຊິມາພາທຸກຄົນມາອາບນ້ຳ ແລະ ເມືອບ້ານເນາະ ວ່າຊິເຢັນສ່ຳໃດເນາະ ອາບນ້ຳເຢັນກາຍສະບາຍໃຈເນາະ ອາດຊິບໍ່ໃສງາມຄືຢູ່ໃນເມືອງເນາະ ແຕ່ວ່າກໍມີຄວາມສຸກນຳເລັກນຳນ້ອຍເນາະ ໄປ ພາທຸກຄົນໄປເດີ ດຽວຊິພາທຸກຄົນ ນີ້ກໍຄືບັນຍາກາດຂອງຕາມທົ່ງໄຮ່ທົ່ງນາເນາະ ບ້ານເຮົາເນາະ ຖຽງນານ້ອຍນີ້ເນາະ ບັນຍາກາດປະມານນີ້ເນາະ ກ້າຫັ້ນກຳລັງຍາວເນາະ ຂຽວກຸ້ມໃຫ້ແມ່ນຕະກ້າ ນາກໍບໍ່ທັນໄດ້ໄຖນາຮຸດເນາະ ເພາະວ່າເຮົາຕ້ອງຖ້າເຂົາເຈົ້າກ່ອນ ແບບເຮົາຖ້າເຂົາ ຖ້າອ້າຍແລ້ວເບິດ ພີ່ອ້າຍແລ້ວເບິດ ເຮົາຈັ່ງຊິໄດ້ໄຖເນາະ ໄປ ເຮົາຊິພາທຸກຄົນໄປອາບນ້ຳກັນເລີຍ ເວົ້າຍືດເວົ້າຍາວເນາະ ນີ້ກໍຄືຊິເປັນໜອງນ້ຳທີ່ເຮົາຊິອາບມື້ນີ້ເນາະ ຕາມປ່າໄມ້ເລີຍ ເປັນໄຮ່ນາເນາະ ນີ້ເປັນນາຮອງເນາະ ນາຮອງຂອງແມ່ເນາະ ເອື້ອຍເປັນຄົນເຮັດ ສ່ວນນ້ອງອອນໄປເຮັດນາທົ່ງໂຕໃນ ນາມັນມີສອງບ່ອນເນາະ ເຮົາຊິອາບນ້ຳຢູ່ນີ້ ມັນຢູ່ຮົ່ມເນາະ ແລ້ວມັນກໍເຢັນເນາະ ນ້ຳນີ້ເປັນນ້ຳໄຫຼຈາກພູ ມັນມີພູທາງຫຼັງ ພູ ເຮົາໄປຫາເຫັດຫາຫອນຫຍັງກໍໄດ້ ຊ່ວງນີ້ເຫັດເກີດໄດ້ຫຼາຍ ບໍ່ວ່າເຫັດຂ່າ ເຫັດດິນ ເຫັດລະໂງກຫຍັງເນາະ. ນ້ອງເຮົາກຳລັງຊິອາບນ້ຳ ນ້ຳກໍເຢັນເປັນເຢັນເນາະ. ຮຽບຮ້ອຍເນາະ ນ້ອງອາບນ້ຳແລ້ວ ນ້ອງກໍຊິໄປຫາເຫັດ ຫາເຫັດແລ້ວກໍເລາະເມືອເລີຍເນາະ. ຊ່ວງນີ້ເຫັດຢູ່ບ້ານກໍເກີດຫຼາຍໆເນາະ ບໍ່ວ່າເຫັດຂາວ ເຫັດລະໂງກ ເຫັດເຜິ້ງ ເຫັດປວກ ເກີດເນາະ ແລ້ວເຂົາເຈົ້າກໍຫາຫຼາຍ ບາງຄົນກໍໄປເຍືອງເອົາເນາະ ລຸກເຍືອງແຕ່ 4 ໂມງພຸ້ນເນາະ. ນ້ອງອອນກໍ ອູ້ ບໍ່ທັນເຂົາເຈົ້າເນາະ ສ່ວນຫຼາຍກໍຍັງແຕ່ເຫັດຄາເຫັດດິນທີ່ເຂົາເຈົ້າບໍ່ເອົາເນາະ ບໍ່ວ່າເປັນເຫັດຄາ ເຫັດດິນ ເຫັດເຜິ້ງ ເຫັດຖ່ານເນາະ ບ້ານນ້ອງອອນມີຫຼາຍເນາະ ແຕ່ວ່າເຫັດປວກນີ້ອາດຊິບໍ່ຫຼາຍປານໃດ. ນ້ອງອອນມື້ວານນີ້ນ້ອງອອນກໍໄດ້ໂມໜຶ່ງ ໂອ້ຍ ຕື່ນເຕັ້ນອີ່ຫຼີ ບໍ່ເຄີຍເຫັນແບບວ່າໄດ້ເຫັດປວກຫຼາຍຂະໜາດນີ້ເນາະ. ນ້ອງອອນກໍຕື່ນເຕັ້ນຫຼາຍໆເນາະ ຊິໄດ້ແບບວ່າ ປີນີ້ໂຄດເຫັດຫຼາຍ ໝາກຂາມກໍເປັນຫຼາຍໆເນາະ ເຫັດກໍຫຼາຍ ກໍຢ້ານນ້ຳຊິຖ້ວມບ້ານລະປີນີ້ເນາະ. ແຕ່ເນາະ ແຕ່ກີ້ເນາະ ນ້ຳຖ້ວມບ້ານແຕ່ປີ 2020 2019 ຕໍ່ 2020 ນ້ຳຖ້ວມບ້ານຈົນບິດຫຼັງຄາເຮືອນເລີຍ. ບ້ານນ້ອງອອນເຄີຍນ້ຳຖ້ວມບ້ານແຮງສາມເທື່ອເນາະ ຕັ້ງແຕ່ນ້ອງອອນເກີດມາ ນ້ຳຖ້ວມບ້ານສາມເທື່ອ ແບບວ່າເຮືອນນີ້ ຝາມີແຕ່ຂີ້ດິນເບິດ ແບບວ່າຝາເຮືອນຄົວຈົນໄປຕາມນ້ຳເລີຍ ແບບວ່າເຮົາ ມັນເປັນຝາກະຕີເລີຍ ແບບວ່າມັນໄຫຼຕາມນ້ຳໄປເລີຍ. ນ້ອງອອນຈົນໄດ້ເອົາສັງກະສີມາຕອກແອ້ມໄວ້ເນາະ ເພາະວ່ານ້ຳຖ້ວມເດ້ ນ້ຳຖ້ວມແຮງໆ. ຕອນນັ້ນນ້ອງອອນນ້ຳຖ້ວມຫັ້ນ ນ້ອງອອນບໍ່ມີໂທລະສັບເນາະ ແຕ່ວ່ານ້ອງອອນກໍຖ່າຍຄລິບໄວ້ແຕ່ກີ້ເນາະ. ຄືວ່ານ້ຳຖ້ວມມາແລ້ວ ໄຟຟ້າກໍດັບ ອີ່ຫຍັງກໍດັບເບິດເນາະ. ເຮົາບາງຄົນກໍຂຶ້ນເທິງຫຼັງຄາແຕ່ອີ່ຕົນ ສ່ວນນ້ອງອອນຫັ້ນ ຕອນນັ້ນ ຕອນນ້ຳຖ້ວມພໍ່ບໍ່ທັນໄດ້ເສຍ ນ້ອງອອນກໍອອກໄປ ພໍ່ພາເຮືອໄປສົ່ງ ໄປນອນຢູ່ຜີປ່າຊ້າເນາະ ຕອນນັ້ນເນາະ. ແບບວ່ານອນ ເຂົາເຈົ້າໄປຢູ່ຜີປ່າຊ້າເບິດເນາະ ເພາະວ່າມີແຕ່ຜີປ່າຊ້າກັບພູ ພູຫາເຫັດນີ້ບໍ່ຖ້ວມເນາະ. ບາງຄົນກໍນອນຢູ່ຜີປ່າຊ້າ ແລ້ວກໍນອນຢູ່ຕາມຕີນພູອີ່ຫຍັງ ແບບວ່າງູງຽວກ່ຽວກະປອມກໍຫຼາຍໆ ແບບວ່າປົບໃຕ້ປົບເໜືອເນາະ. ປີນີ້ກໍສົງໄສນ້ຳຊິຖ້ວມອີກ ເຂົາເຈົ້າວ່າໝາກໄມ້ເປັນດີແລ້ວນ້ຳຊິຖ້ວມເນາະ. ນ້ອງອອນກໍບໍ່ເວົ້າຍືດເວົ້າຍາວເນາະ ມັນໜາວ ແລ້ວນ້ອງອອນກໍຊິຂໍຈົບຄລິບໄວ້ພຽງເທົ່ານີ້ ໄວ້ພໍ້ກັນຄລິບໜ້າ. ຝາກທຸກຄົນກົດຕິດຕາມຊ່ອງນ້ອງອອນຊາວລາວໃຕ້ເດີທຸກຄົນ ເພື່ອໃຫ້ກຳລັງໃຈນ້ອງອອນເຮັດຄລິບຕໍ່ໄປ. ນ້ອງອອນກໍດີໃຈເນາະ ທີ່ທຸກຄົນເຂົ້າມາຊັບພອດນ້ອງສາວຄົນນີ້ ກໍຂອບໃຈຫຼາຍໆເນາະ. ສຳລັບຄລິບນີ້ນ້ອງອອນຂໍກ່າວຄຳວ່າສະບາຍດີ ໄວ້ພໍ້ກັນຄລິບໜ້າ ບາຍບາຍ.